ສະບາຍດີ ສະບາຍດີປູ່ ສະບາຍດີຍ່າແດ່. ສະບາຍດີເດີ. ນີ້ ເຈົ້າເນາະ ຈອບມາອອກມາຊື້ຖ່ານຊື້ນັ້ນ ມາຮອດວຽງເລີຍ. ແທ້ຈິງມື້ອື່ນມັນຊິເຂົ້າປ່າເດ້ ມື້ອື່ນນີ້. ຂໍໂທດເດີທີ່ຕົວະເດີ ຢາກໃຫ້ມາທ່ຽວນຳ. ພີ່ນ້ອງເອີຍ ແລ້ວໆກະ ປາດ ອາຫານການກິນກໍມາຮອດມາເຖິງແລ້ວ. ສະບາຍດີ ນີ້ຕິຕົວແທນເຮົານະ. ໂອ້ ພີ່ນ້ອງເນາະ ເປີດຕົວແທນໃໝ່ຢູ່ທາງນະຄອນຫຼວງວຽງຈັນເຮົາ ພີ່ນ້ອງເອີຍເນາະ. ຖ້າວ່າທ່ານໃດຢາກໄດ້ສິນຄ້າຂອງພວກເຮົາກໍດຽວຈະມີເບີຕິດຕໍ່ໃຫ້ເນາະ. ໂອ້ໂຫ ມາຄັ້ງນີ້ຕົບແຕ່ງຢ່າງສວຍງາມເລີຍ ພຸ້ນເນາະ ເທີ. ສວຍງາມເລີຍ. ປາດໂທ້ ມາຊຸດນີ້ແລ້ວໝົດແລ້ວເນາະແມ່ເນາະ. ຊຸດແລ້ວນີ້ບໍ່ທັນແລ້ວເທື່ອ. ຊຸດນີ້ນີ້ສຸດຍອດ ພຸ້ນນະ ງາມພີ່ນ້ອງເອີຍ. ແລ້ວຂຶ້ນໄປຊັ້ນສອງ ນີ້ຫ້ອງບ່າວບຸນນຳ ສະກັບຫ້ອງຕົວເອງແຫຼະພີ່ນ້ອງເອີຍ. ມາແຕ່ເທື່ອອີ່ແມ່ເພິ່ນກໍໃຫ້ນອນນີ້. ນີ້ ຈະມີຫ້ອງນ້ຳ ນີ້ ມີຫ້ອງນ້ຳຫ້ອງອາບພີ່ນ້ອງເອີຍເນາະ. ແມ່ນແລ້ວ ໂອ້ ປາດໂທ້ ອັນນີ້ເປັນຫ້ອງອາບເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳ ພີ່ນ້ອງເອີຍ ໄດ້ພາລູກຊາຍຍົງມາຊື້ໂຄມ ຮອດທາງພຸ້ນລະ ພີ່ນ້ອງເອີຍເນາະ ຮອດທາງ ອີກ 200 ເມດ ລ້ຽວຊ້າຍ ນະຄອນຫຼວງວຽງຈັນ. ຄືວ່າມື້ນີ້ເຮົາຈະໄດ້ໄປນອນຢູ່ເຮືອນຂອງພີ້ແຫຼະ ພີ່ນ້ອງເອີຍເນາະ, ພໍ່ສົມພອນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວກໍຈະໄດ້ເດີນທາງໄປພັກໄປຜ່ອນຢູ່ພຸ້ນກ່ອນ ເພາະວ່າຈະເອົາຢາໄປສົ່ງໃຫ້ທາງແມ່ເນາະ ຫຼືວ່ານ້ອງຂອງແມ່ນາງ ພີ່ນ້ອງເອີຍ. ແມ່ນແມ່ຊີເນາະ ລືມ ແມ່ຊີເນາະ ແມ່ຊີ ແລ້ວກໍພໍ່ສົມພອນ. ກໍຖືວ່າເພິ່ນຈັດກຽມພາເຂົ້າພານ້ຳລໍຖ້າເຮົາແລ້ວ ພີ່ນ້ອງເອີຍ. ໄປກິນເຂົ້າແລ້ວກໍນອນພັກຜ່ອນກ່ອນເນາະລູກເນາະ. ລ້ຽວຊ້າຍ ແລ້ວລ້ຽວຂວາ. ໄດ້ ພີ່ນ້ອງ ຈັ່ງຊັ້ນເນາະ ພີ່ນ້ອງ ພົບກັນຕອນຕໍ່ໄປເດີ. ເພາະວ່າຈະໄດ້ຂັບລົດໃນເມືອງໄດ້ ມັນກະຄ່ອນຂ້າງຈະລຳບາກແດ່ເນາະ, ເຮົາຈະໄດ້ນຳສິລິ ພີ່ນ້ອງເອີຍເນາະ. ໄປໃສບໍ່ຕາຍຍ້ອນສິລິນີ້ ພີ່ນ້ອງເອີຍ. ພໍ່ສົມພອນເພິ່ນສົ່ງໂລເຄຊັນໃຫ້ແລ້ວ ພີ່ນ້ອງ ນຳໄປຈັ່ງຊີ້ແຫຼະເນາະ. ພີ່ນ້ອງ ເດີນທາງມາເລື້ອຍໆ. ໂອ້ ໂທລະທັດບັກໃຫຍ່ເນາະ ອາຍົງເນາະ. ເຫັນບໍ່ລູກພຸ້ນນະ? ເຫັນນະລູກ? ນີ້ບັກໃຫຍ່ເນາະ. ພີ່ນ້ອງເອີຍ ອາຍົງຊ່ວງອັນຈໍ LED ພີ່ນ້ອງເອີຍ ຈໍ LED ເດີນທາງໄປ. ບັກໃຫຍ່ເນາະ ເພິ່ນວ່າ. ພີ່ນ້ອງ ເດີນທາງ ພົບກັນຕອນຕໍ່ໄປ ພີ່ນ້ອງເອີຍເນາະ. ພີ່ນ້ອງ ແລ້ວໆກໍຫຼົງທາງ ພີ່ນ້ອງເອີຍ. ພໍ່ສົມພອນຈົນອອກມາຮັບເອົາ ພີ່ນ້ອງເອີຍ. ໂອ້ ມັນຫຼົງຫ້າແຍກຫັ້ນນະ ພີ່ນ້ອງເອີຍເນາະ, ຫຼົງບ່ອນຫ້າແຍກຫັ້ນນະ. ມາຮອດນີ້ແຫຼະ ບໍ່ລືມແລ້ວບັດນີ້. ແຕ່ຈິງກໍມານອນບັກຫຼາຍເທື່ອແລ້ວ ພີ່ນ້ອງເອີຍເນາະ. ແມ່ນຮອດ ຄັ້ງນີ້ເປັນຄັ້ງທີເທົ່າໃດວະ? ຄັ້ງທີສາມແລ້ວເດ້ ພີ່ນ້ອງເອີຍ. ແມ່ນບໍ່? ຄັ້ງທີສາມ ຄັ້ງທີສີ່ ຄັ້ງທີສາມເນາະ. ເທື່ອທີໜຶ່ງ ເຂົ້າເສົາລີເສົາຕິກ, ເທື່ອທີສອງ ນ້ອງກໍມາເທື່ອໜຶ່ງເນາະ. ໂດຍ. ຄັ້ງທີສາມ ນີ້ຄືຈະເປັນຄັ້ງທີສາມ ເປັນຄັ້ງທີສາມກັບຄັ້ງທີສີ່ແລ້ວ ພີ່ນ້ອງເອີຍ. ນີ້ຮອດນີ້ບໍ່ລືມແລ້ວ ເຂົ້າປະຕູນີ້ແລ້ວບັດນີ້. ຄັນລືມແລ້ວມັນອາຍົງເລີຍແຫຼະເນາະ. ໂທ້ ເຮືອນບັກກວ້າງ ພີ່ນ້ອງພຸ້ນນະ. ເດີ ເທີໆ ແນ່ ເມື່ອກີ້ເຮົາໄປຮອດທາງຫຼັງຫັ້ນເນາະ. ໂດຍ. ເອົາໂຄ້ງໄປທາງຫຼັງຫັ້ນເດ້. ສິລິບອກບໍ່ຖືກ. ແນ່ ຮອດບ່ອນນອນແລ້ວລູກເອີຍ. ມື້ນີ້ເຮົານອນນີ້ ເຮືອນຫຼັງໃຫຍ່ມາກເລີຍ. ເຮົາໜ້າຈະເອົາລົດໄປໄວ້ທາງໃດ? ນີ້ລະ. ແລ້ວ ໄປອາຍົງ ກວ່າຈະຮອດພີ່ນ້ອງເອີຍເນາະ. ໄດ້ລະຕິແມ່ ໄດ້ລະ. ໂດຍ ສະບາຍດີແມ່. ເອົາໄປໜ້າຕື່ມນະແມ່. ໄດ້ແລ້ວບໍ່? ໄດ້ແລ້ວ ໂອເຄ. ໂອ້ຍ ມາຮອດແລ້ວ ມາຮອດແລ້ວ ມາຮອດແລ້ວ. ໂທ້ ສະບາຍດີພໍ່ ສະບາຍດີ. ໂດຍ ສະບາຍດີແມ່. ຫຼົງທາງ ຫຼົງທາງ. ນ້ອງເນບໍ່ມາ? ບໍ່ໄດ້ບອກເດ້ເນາະ. ມື້ອື່ນວັນຈັນແລ້ວເດ້ເນາະ. ມາຮອດແລ້ວ ໄປລູກ ເຂົ້າໄປໃນນີ້ ໄປ. ສະບາຍດີ ສະບາຍດີປູ່ ສະບາຍດີຍ່າແດ່. ສະບາຍດີເດີ ນີ້ ນະ ຈອບມາອອກມາຊື້ຖ່ານຊື້ນັ້ນ ມາຮອດວຽງເລີຍ. ແທ້ຈິງມື້ອື່ນເພິ່ນຊິເຂົ້າປ່າເດ້ມື້ອື່ນນີ້. ຂໍໂທດເດີທີ່ຕົວະເດີ ຢາກໃຫ້ມາທ່ຽວນຳ. ບ້ານນີ້ກໍມາງ່າຍເດ້ ຊື້ເຂົ້າມາເລີຍໄດ້ ໃຫ້ເວົ້ານະ. ໂອ້ ເພິ່ນກາຍໄປ ນະ ພຸ້ນນະ ລູກໂຄ້ງໄປອອກທາງຫຼັງ. ເນາະ ຄິດຮອດນ້ອງເນເນາະ. ເພິ່ນທາງອັນເບິ່ງຊິຄືວ່າມາທາງນີ້ ຈຸດເປົ້າໝາຍມັນລະ ອັນອີຊີລີລະບອກທາງໂຄ້ງໄປທາງນັ້ນ ອີຊີລີ ທາງເຮືອນເຮົາ ໃຫ້ກັນຄຽດໃຫ້ແຕ່ອີຊີລີນີ້ແຫຼະ ເນາະ. ແຕ່ມັນສັນຍານເຮົາຊ້າເດ້ພໍ່ເນາະ ມັນບໍ່ຢາກໄວ ມັນບໍ່ໄວທໍ່ນັ້ນ. ລູກ ນັ່ງພັກຜ່ອນ. ໂອ້ຍ ພີ່ນ້ອງເອີຍ ຄິດຮອດນ້ອງເນເນາະ ນະ. ໂດຍ ສະບາຍດີ ໂດຍ ສະບາຍ. ອັນນີ້ອ້າຍຫຍັງເກາະ ຊື່ລືມລະ ອ້າຍໂມເດີນ ເບເດີນ. ໂອ້ ອ້າຍເບເດີນ ເພິ່ນສະບາຍດີແລ້ວ. ໂອ້ ພີ່ນ້ອງເອີຍເນາະ ໂອ້ ເຫັນອີ່ແມ່ລະຄິດຮອດແມ່ນາງ ຄືກັນເອົາແທ້ເອົາວ່າ ພີ່ນ້ອງເອີຍ. ມາຮອດເຮືອນລະເດີແມ່. ພີ່ນ້ອງເອີຍ ໂອ້ ໂທ້ ເອົາຕື່ມໄດ້ນີ້ບໍ່? ອໍ ຫຼືວ່າເຮົາເອົາຖອຍເອົາບໍ່? ຖອຍໃຫ້ມັນນັ້ນເຂົ້າໃນເນາະ ເພາະບໍ່ ມັນມີເຄື່ອງເລີຍເນາະ. ແມ່ນແຫຼະ ໂດຍ ໂດຍ. ຜູ້ໃດພໍຊິເອົາຢາອັນລອຍທ້ອງອີ່ແມ່ນີ້ນະ? ແມ່ນແຫຼະ ຄອບຄົວນີ້ແຫຼະຊິເອົາໃຫ້ລູກກັບຫຼານສາວ. ອໍ ໂດຍ ໂດຍ ໄດ້ ໄດ້ ໄດ້. ເພິ່ນເປັນນັກຮຽນ ແລ້ວເພິ່ນກໍຂາຍເຄື່ອງອອນລາຍຢູ່ແລ້ວ. ອໍ ໂດຍ ໂດຍ ໂດຍ. ຢາກໃຫ້ເພິ່ນມີ ແມ່ນໆໆ ເພາະລູກກໍຊິໂຍນອໍເດີໃຫ້ແດ່. ໂອເຄ ທາງນະຄອນຫຼວງວຽງຈັນ ລູກຊິໂຍນອໍເດີໃຫ້ ເພາະລູກກໍມີ ຄືວ່າລະດີ ຢູ່ທາງນະຄອນຫຼວງບໍ່ທັນມີໃຜເດ້ ເພາະວ່າແມ່ດາວອນເພິ່ນກໍຊິຮັບແລ້ວ ແຕ່ວ່າລູກຫັ້ນຂໍໃຫ້ ອຢ ອອກກ່ອນ ແຕ່ວ່າດຽວນີ້ເຮົາໄລ່ ກໍໃກ້ຊິອອກແລ້ວຫັ້ນນະ ກໍເລີຍວ່າ ອັນໃດກໍໄດ້ເຮັດແລ້ວກໍເຮັດໄປຕໍ່ເລີຍ. ຊັ້ນກໍລູກກໍຊິໄດ້ໂຍນອໍເດີໃຫ້ແລ້ວ ເບິ່ງອັນສົ່ງເບີໃຫ້ລູກເດີ ຜູ້ທີ່ຈະຂາຍຫັ້ນນະ. ນີ້ແຫຼະ ລູກສາວນີ້ແຫຼະ ເພິ່ນຈະໄປກັບຫຼານສາວ. ອໍ ຜູ້ ລູກຂອງອ້າຍເພິ່ນນີ້ແຫຼະ ຜູ້ເພິ່ນສະແດງອັນ ແມ່ນແຫຼະ ນາງງາມຫັ້ນນະ ໃຫ້ເພິ່ນມີລາຍໄດ້ຫຍັງຫັ້ນນະ. ອໍ ໂດຍ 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 ດີ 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 ດີ. ເພາະເພິ່ນກໍຂາຍເຄື່ອງອອນລາຍຢູ່ແລ້ວ ແລ້ວເພິ່ນກໍຄືວ່າສົນໃຈຂອງແບບນີ້ຫັ້ນນະ. ອໍ ດີ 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 ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ແຕ່ກໍມີສອງຄົນແລ້ວ ເຂົາເຈົ້າຢາກໄດ້ຢູ່ນີ້ນະ. ອໍ ໂດຍ ໂດຍ ໄດ້ ໄດ້ ໄດ້. ພີ່ນ້ອງ ໂດຍ ໂດຍ ເພິ່ນຢາກອາບນ້ຳບໍ່? ໂດຍ ທຳອິດກໍຄືບໍ່ຄິດວ່າຊິໄດ້ມານອນພີ້ ເອົາໄປມາ ປ້າ ມານອນບ່ອນພຸ້ນ. ແມ່ນ ຕອນພວກເຈົ້າຢູ່ມາໄກເດ້. ຢູ່ພຸ້ນລະມັນສະວ່າແອອັດຫຼາຍຄົນເພາະແມ່. ໂອ້ຍ ບໍ່ໄດ້ແລ້ວ ເບິ່ງ ມາສົ່ງຢາໃຫ້ອີ່ແມ່ກ່ອນ ແລ້ວກໍມາພັກນຳອີ່ແມ່. ເຈົ້າຢູ່ ເຂົ້າໃຈຢູ່ ເຈົ້າມັນມາໄກມາຫຍັງ ຄືວ່າຊັ້ນແມ່ພັກເອົາບໍ່ ຊັ້ນດຽວ ແມ່ນາງເຈົ້ານະ. ນີ້ແມ່ນາງກໍຢາກໃຫ້ເຈົ້າມາພັກຜ່ອນທີ່ດຽວກັນ. ໂດຍ ແມ່ນແຫຼະ ແມ່ນແຫຼະ. ພີ່ນ້ອງເອີຍ ດີໃຈມາຮອດມາເຖິງແລ້ວ. ເບິ່ງບ່າວບຸນນຳຈະຖອຍລົດເຂົ້າໄປໃນ ກໍຢ້ານຝົນຕົກ ພີ່ນ້ອງເອີຍເນາະ. ອັນນີ້ເຮົາເອົາທາງຫົວເຂົ້າ ພີ່ນ້ອງ ເຮົາຊິເອົາທາງທ້າຍເຂົ້າໄປ. ເອົາທ້າຍເຂົ້າກ່ອນ ພີ່ນ້ອງເນາະ. ຈັກໜ່ອຍເບິ່ງໜ້າຕາຕົວແທນຈາກນະຄອນຫຼວງວຽງຈັນ ພີ່ນ້ອງເອີຍ. ເພາະວ່າເພິ່ນເປັນນາງງາມເດ້. ປີນີ້ໄດ້ອີ່ຫຍັງກໍແມ່? ອັນເພິ່ນ ລະກໍໄດ້ຕຳແໜ່ງໝົດຫັ້ນແຫຼະ. ໄດ້ຕຳແໜ່ງ. ຍັງຄອງຕຳແໜ່ງຢູ່ເນາະ. ກາງຂອງຫຍັງເພິ່ນກໍໄດ້ຫັ້ນແຫຼະ ຂອງເດັກນ້ອຍກໍໄດ້. ຂອງສູນກາງ ແຕ່ວ່າອັນນີ້ລະກໍພັກຜ່ອນ ລະບໍ່ໄດ້ໄປເດີນສາຍປານໃດ ລະເມື່ອຍລະວ່າ. ໂອ້ ໄປເພາະກຸງເທບ ໄປເປັນອອຟຟິດ ເປັນລະກໍບໍ່ໄປເດ້. ອໍ ເມື່ອຍໄປແລ້ວເຂົ້າຮຽນເດ້. ໂດຍ ໂດຍ ໂດຍ. ພີ່ນ້ອງເນາະ ຈັ່ງຊັ້ນລະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວກະ ປາດ ອາຫານການກິນກໍມາຮອດມາເຖິງແລ້ວ. ສະບາຍດີ ນີ້ຕິຕົວແທນເຮົານະ. ໂອ້ ພີ່ນ້ອງເນາະ ເປີດຕົວແທນໃໝ່ຢູ່ທາງນະຄອນຫຼວງວຽງຈັນເຮົາ ພີ່ນ້ອງເອີຍເນາະ. ຖ້າວ່າທ່ານໃດຢາກໄດ້ສິນຄ້າຂອງພວກເຮົາ ກໍດຽວຈະມີເບີຕິດຕໍ່ໃຫ້ເນາະ. ສົ່ງອັນທາງຕ່າງປະເທດກໍສົ່ງໄດ້ແຫຼະເນາະ ເພາະວ່າຢູ່ພີ້ມັນຢູ່ມໍ່ອັນບ່ອນສົ່ງແດ່. ພີ່ນ້ອງ ມື້ນີ້ກະອີ່ແມ່ອີ່ພໍ່ເພິ່ນ ອັນນີ້ສຸກເສີນ ອັນນີ້ແມ່ນ ໂອ້ ຖືວ່າສຸດຍອດແລ້ວເດ້. ນີ້ພີ່ນ້ອງເອີຍ ຂົ້ວຜັກ ຂົ້ວຫຍັງແກງ ອັນນີ້ຂົ້ວຜັກ ອັນນີ້ທອດໝູ ແກງໜໍ່ ຕຳບັກຫຸ່ງ ແລ້ວກໍລາບປາ ພີ່ນ້ອງ. ເອົາ ປາ ແມ່ນລະວ່າລາບປາ ໂທ້ ເພິ່ນກໍຈະເຮັດຕອນແລງເດ້ເນາະ ເພິ່ນເຮັດ ນ້ຳລາຍເຮີ້ຍເລີຍພີ່ນ້ອງເອີຍ. ກິນໄດ້ ກິນໄດ້ ໂທ້ໆ ອີ່ພໍ່ເດ້ ພີ່ນ້ອງເອີຍ. ໂອ້ ຄືຢາກກິນອັນແທ້ວ່າອັນລາບປານະ ບໍ່ໄດ້ກິນດົນແລ້ວເດ້. ໂດຍ ແຊບກວ່າມື້ນີ້ນະ ເນາະ. ອັນເພິ່ນຄົວຢູ່ເຮືອນອັນນີ້ບໍ່ແມ່? ຮະ? ເພິ່ນຄົວຢູ່ເຮືອນນະ? ບໍ່ ເພິ່ນອັນນ່າຢູ່ນອກພຸ້ນນະ. ອໍ ອັນນັ້ນແລງມາແລ້ວເພິ່ນໃຫ້ຄົວ ພໍດີເພິ່ນເຮັດແຊບຢູ່. ໂດຍ ຢອງລູກເດີ ກິນເຂົ້າເດີ. ໂອ້ ໂດຍ ໂດຍ ໂອ້ຍ ສ່ຳນີ້ກໍສຸດຍອດແລ້ວແມ່ເອີຍ. ກໍກິນນຳກັນເນາະ. ໂດຍ ແຊບຫຼາຍ ແຊບຫຼາຍ. ຢອງລູກ ລ້າງມືກ່ອນລູກ. ເອີ ມາແລ້ວກໍມາເລີຍ ທີ່ຜູ້ດີກໍໄດ້ ຕົວະ ເພາະວ່າວ່າຊິເຂົ້າປ່າແລ້ວ ສົງສານນະ ຫົວໜ້າເຜົ່ານະ ຈອບມາເຂົ້າປ່າ ແລ້ວບັດນີ້ລາວ ແມ່ນແຫຼະ ມີສອງຈິດສອງໃຈ ອັນໜຶ່ງກໍຢາກເຂົ້າປ່າ ສອງມາກໍຢາກອອກມາທ່ຽວເມືອງແດ່ນະ. ກໍເລີຍວ່າ ເອີ ຕົວະເລີຍຊະວ່າ ໄປຊື້ອັນໂຄມກ່ອນ ກ່ອນຊິກັບປ່າຊີ້ນະ. ກິນເຂົ້ານຳກັນພີ່ນ້ອງບາດນີ້ເນາະ. ແມ່ນແຫຼະ ຫຼໍ່ໄດ໋ພຸ້ນນະ. ໄປເຂົ້າໄປປ່າ ຫາກອອກມາໄດ້ 3-4 ເດືອນ ຫາກອອກມາແລ້ວ. ເຊັ່ນຫຍັງລູກ? ເອົາ ກິນເຂົ້າລູກມາ. ເບ ກິນເຂົ້າບໍ່ລູກ? ເບ ອີ່ມລະ ເອີ ອີ່ມລະເພິ່ນວ່າ ອີ່ມລະເພິ່ນວ່າ ກິນບາງໜຶ່ງດີເດ້ເພິ່ນນະ. ເອົາເດ້ນົກ ເດີນມາລູກ ກິນນຳກັນນີ້ແຫຼະ. ອັນແມ່ກໍຖືໄປຈະຫຼາຍຮອບແລ້ວ ກິນນຳພີ່ນ້ອງເພິ່ນມາກິນຕຳຫຸ່ງ ກິນອັນແຈ່ວໜໍ່ ແມງໄມ້ຫຼາຍໆຢ່າງນີ້. ໂອ້ ສຸດຍອດເລີຍ ກິນລາບປາມື້ນີ້ນະ. ເອີ ກິນ ກິນ ແຊບກໍລອງເບິ່ງ. ພາສາພໍ່ແມ່ໄດ້ກິນຕະຫຼອດອັນນີ້. ອັນນ່າ ພີ່ນ້ອງກໍມາແກງໜໍ່ ມາຕຳຫຸ່ງກັນເບິດມື້ ມື້ນີ້ກໍຈະນີ້ຈ້າກັບບາງໜຶ່ງນີ້. ຄອບຄົວຍັງເນາະ ເພິ່ນວ່າຈະມີແຕ່ ນຳ ຢ່າວ່າຊະເດີ ທຸກມື້ເພິ່ນມາກິນເຂົ້າຢູ່ ກໍທຸກມື້ເລີຍ. ພີ່ນ້ອງຫັ້ນມາທຸກມື້ ຄັນບໍ່ແມ່ນພີ່ນ້ອງກໍໝູ່ຄູ່. ນີ້ແຫຼະ ອັນມັນບໍ່ຂາດບໍ່ເຮືອນກໍເຮືອນຫັ້ນ. ຄອບຄົວອົບອຸ່ນນະ ເພິ່ນເອີ້ນວ່າ ຄອບຄົວມີ ນຳເພິ່ນລະກິນກັບລາບປາ. ໂອ້ ນີ້ ນີ້ກໍໄດ້ ຄອບຄົວອົບອຸ່ນອັນນີ້ແຫຼະ ຄອບຄົວ ເພິ່ນເອີ້ນວ່າຄອບຄົວໃຈບຸນ. ສີ່ຂາດສີ່ເຮືອນເຮືອນເຮົາ. ລູກກິນອັນນັ້ນບໍ່ລູກ? ກິນເຂົ້າໜຽວ ກິນ ເອົາໃຫ້ລູກໄໝ? ລູກເອົາຕັກ ເອົາຊີ້ນໄປ. ຢ່າເອົາ ເອົາຕັກຊີ້ນໃສ່ໃຫ້ ແຕ່ຊີ້ນກໍຍັບໆເດນີ້ເດ້. ມັນເປັນໝູປ່ານະ ເຂົາເຈົ້າລ້ຽງຫັ້ນນະ ແລ້ວມັນຍັບໆໜັງຫັ້ນນະ ແຕ່ກໍແຊບຄົນລະແບບ. ໂອ້ ມັນເອົາ ສຸດຍອດແລ້ວ. ເອົາໂຕໜຶ່ງລະປັນກັນອ້າຍນ້ອງກັນ. ໂອ້ ເປັນໝູປ່າເຂົາລ້ຽງຫວາ? ເອີ ໝູປ່າເພິ່ນລ້ຽງ ແຕ່ເຂົາເຈົ້າກໍລ້ຽງເປັນທຳມະຊາດຫັ້ນນະ ຢູ່ນີ້ແຫຼະ ເບິ່ງຄ່ຳນີ້ ເອົາໂຕໜຶ່ງ 30 ກິໂລ ລະແບ່ງກັນ. ໂອ້ ອ້າຍນ້ອງສາມສີ່ຄົນແບ່ງກັນເອົາ. ນີ້ພີ່ນ້ອງເອີຍ ເຫັນບໍ່ ໝູປ່າ. ແມ່ນລະບໍ່? ແຕ່ນັ້ນມັນຖ້າແບບຫຍາບ ມັນຫຍາບ ພວກນັ້ນພວກນີ້ນະ ມັນຫຍາບຢູ່ແລ້ວເນາະ ມັນຊິບໍ່ແບບກິນຄືເຮົາກິນອັນນັ້ນນະ. ເອົາລູກ ກໍບໍ່ມີຫຍັງໃຫ້ກິນຫຼາຍໄດ້ລະ. ໄດ້ບໍ່? ສຸດຍອດແລ້ວ. ເອົາເດ້ ກິນນ້ຳເອົາເລີຍ ເອົາ ນີ້ເຮົາກິນນຳກັນເນາະ. ກິນໄປລູກ ເອີ ຢືນຂຶ້ນ. ເອີ ອັນນັ້ນຊ້ອນ ຕັ້ງຊ້ອນກັນແມ່. ນີ້ຕັ້ງຊ້ອນໃຫ້ລາວ. ເພິ່ນຜູ້ເຕ້ຍເດ້ເນາະ. ປົກກະຕິໄດ້ເຈົ້າ. ຕົວອາຫານພີ່ນ້ອງເອີຍ ສຸດຍອດເລີຍ. ໜ້າຕຳຫຸ່ງກໍຄົນໄປໄດ້ຫາກັນຕຳ ຕອນເຊົ້າເລີຍເນາະ. ກິນໄດ້ບໍ່ລະເຈົ້າ? ຕອນເຊົ້າເລີຍ. ຂໍອະນຸຍາດແລ້ວເດ້ເນາະ. ໂອ້ ລາບປາກິນດິບໄດ້ຕິ? ໄດ້. ໂອ້ ໂອເຄ ໂອເຄ. ລູກກິນແຕ່ຕົວດິບ ຕົວສຸກລູກບໍ່ກິນ. ເອີຍ ນັ່ງເລີຍ. ເປັນພວກກິນຢູ່ກໍເນາະ ເລີຍເນາະ. ກິນນ້ຳບ້ານນີ້ ບ້ານຄົນຕອມ ຄັນບໍ່ແມ່ນພີ່ນ້ອງກໍໝູ່ຄູ່. ຄັນລູກມາຍາມໃດກໍຄືຮອດຢາກມາແມ່ ວ່າຂອງມັນນະ ແຕ່ມັນເຮົາຢູ່ໃຕ້ໂພດນະ. ບໍ່ຕິ ບໍ່ຕິ ແມ່ນ ບໍ່ຕິເດ້ ບໍ່ຕິ ຄືແມ່ເຮົາ ອີ່ຕົນພວກ ເຈົ້າ ອີ່ຕົນພວກເຈົ້າຊ້ຳ. ແມ່ນແຫຼະ ອີ່ຕົນພວກເຈົ້າມາທີ່ເຮົາຮ້ອນມາພີ້ ມັນກໍໄກກັນນະ. ແມ່ນແຫຼະ ຕັ້ງ ແຕ່ທາງທີ່ມາໄດ້ກໍຮັກດີໜຶ່ງເນາະ ຕາມກິນເຂົ້າກິນນຳກັນ ຄັນລຳບາກພວກເຈົ້າເທື່ອໜ້າກໍ ອີ່ຕົນພວກເຈົ້າກໍບອກເອົາ ເຈົ້າເອົາ. ມັນລົດຫຼາຍເດ້. ໂອ້ ດຽວນີ້ລົດຕິດຫຼາຍເດ້. ພວກເຈົ້າຈະມາ ນະ ນີ້ລູກສາວນີ້ໄປເຂົ້າຢູ່ລາວຫວຽດ ເພິ່ນໄປແຕ່ລະມື້. ຮັບເພິ່ນຮັບຂີ່ລົດເມໄປ ໄປສົ່ງນີ້ບໍ່ໄຫວ. ອັນຈະ ເຂົາຈະເຂົ້າມານີ້ນະ ຈື່ກໍບໍ່ໄດ້ຍ່າງ ແລ້ວມັນເລື່ອງຊື່ມາເລີຍ. ເອີ ດົນໆມາເທື່ອໜຶ່ງມັນກໍ ເນາະ ປົກກະຕິເຈົ້າເນາະ ມາເຂົ້າຮ່ວມບ້ານສາ ຮ່ວມສາມາຊື່ມາເລີຍເດ້ ໃຜມາຫາແຍກກໍຕ້ອງລ້ຽວໃສ່ເລີຍເນາະ. ຍອດເລີຍ. ແມ່ນາງເພິ່ນຕື່ນແລ້ວບໍ່? ອາດຈະຍັງຢູ່ ຈັກໜ້ອຍ 9 ໂມງ 10 ໂມງເຮົາ 8 9 ໂມງເຮົາກໍໄດ້ ພໍດີແລ້ວ. ເວລາຫ້າເພິ່ນກັບເຮືອນຍາມຫາກັນມັນກໍ 10 ນາທີ. ກໍແນະນຳໝູ່ຄູ່ຫຼາຍຄົນຢູ່ວ່າເລື່ອງຢາຫັ້ນນະ ໂດຍ ກໍຢາກໃຫ້ລູກຂາຍຫັ້ນນະ ໂດຍ ກໍພໍ່ແມ່ນີ້ແຫຼະຊິເບິ່ງນຳ ກໍເບິ່ງນຳ ລູກ ດຽວລົງເຟສລົງໄລຊິແຫຼະ ຂາຍລອງເບິ່ງເນາະ ດຽວ ກໍ ລູກ ລູກກໍຊິຍ້ອນອໍເດີໃຫ້ ເພິ່ນຫັ້ນຊິໄລຟ໌ສົດແດ່ ເພິ່ນວ່າ ເພິ່ນກໍໄລຟ໌ສົດເຄື່ອງນຸ່ງແດ່ແລ້ວ ແລ້ວກໍລົມໃຫ້ໝູ່ຟັງຢູ່ ໝູ່ບາງຄົນເຂົາເຈົ້າເປັນ ນ້ອຍ ຜູ້ໃດບໍ່ໄດ້ອຶດເດນະ ນ້ອຍຢູ່ເນາະ ບັກຫຼາຍນະ ເປັນພະຍາດນະ ຄ້າຍໆຄືເວົ້າຢູ່ຫັ້ນນະ ຄືຢູ່ສອງຢ່າງຫັ້ນນະ ກໍຫຼາຍຄົນກໍເປັນ ກໍບອກເຂົາເຈົ້າຢູ່ ຄັນລູກມາແລ້ວ ມັກແກງບໍ່ມັກແກງ ສັ່ງໃຫ້ ເລີຍກິນແກງແບບບ້ານເຮົາແລ້ວກໍແລ້ວຊີ້ນະ ນີ້ແຫຼະ ໂອ້ ດີໃຈ ດີໃຈ ຄັນຊິ ບໍ່ຄ່ອຍແກງ ໃຫ້ເປັນ ຢູ່ນະຄອນຫຼວງນີ້ຊິໃຫ້ມີສອງຄົນ ເພາະຜູ້ໜຶ່ງລະແມ່ນຍາແມ່ຢູ່ແປະຕາທອງພຸ້ນ ເພິ່ນກໍຢູ່ ມັນຕ້ອງໃກ້ກັນຈັ່ງຊີ້ແຫຼະ ເຊື່ອອັນ ຢ່າງທີ່ຫຼາຍນີ້ມີສອງສາມສີ່ຄົນພຸ້ນແຫຼະ ທົ່ວ ແຕ່ເຮົາກໍຫຼັກໆແລ້ວກໍຊິໄດ້ຮັບເອົານີ້ເປັນຜູ້ທີສອງ ສອງ ກະດູກກະມັກຂອງແບບນີ້ແດ່ ຫຍັງຫັ້ນນະ ລອງເບິ່ງເນາະ ລອງເບິ່ງວ່າມັນຊິຖືກຄົນລະທາງແທ້ມັນ ຫຼືວ່າຊິເປັນໄດ້ຫັ້ນນະ. ເລື່ອງອອນລາຍນີ້ເຮົາເຮັດເຖິງນີ້ກໍພໍເອົາຊີວິດລອດໄດ້ເດ້ ຄືມັນບໍ່ໄດ້ຫຼາຍແບຣນເນາະ ທີ່ວ່າດັງຂຶ້ນມາ. ແມ່ນ. ກະແມ່ນເນາະ ບຸນນຳເນາະ ກະຮຽນໜັງສືໄປນຳ ກະລູກກະຮຽນແນວອື່ນໄປນຳ ຄ້າຂາຍເລັກໆນ້ອຍໆ ພໍອັນມີເງິນໄປຊື້ຂອງຢູ່ຂອງກິນຢູ່ເຮືອນ ເອົາງ່າຍໆແບບນີ້ຊະ. ນ້ອງເພິ່ນເຂົ້າອັນຫ້ອງໃດ? ມາຈົບ ມ.7 ນີ້ມີໂອກາດເຕັມທີ່ເນາະ ມ.5 ມ.6 ມ.7 ເປັນ 2 ປີ. ພໍດີຖ້າວ່າ ຖ້າອີກ 2 ປີນີ້ ເກີດວ່າຢາເຮົາເຕີບໂຕ ມັນອາດຈະໄປດີກວ່ານີ້ ເພາະເຮົາມີເວລາໃສ່ກັບມັນຕື່ມ. ແລ້ວກໍມີພີ່ນ້ອງເນາະ ພີ່ນ້ອງຄືກັນ ອັນໄທ ແລ້ວກໍໝູ່ຢູ່ກໍຍ່າງໄປໄດ້ ເນາະ ຢາທີ່ເຈົ້າເອົາໄວ້ນີ້ນະ ກໍໄປໃຫ້ເຂົາເຈົ້າກິນລອງເບິ່ງກ່ອນ ປະມານນັ້ນນະ ໄດ້ 4-5 ເດືອນແລ້ວຍ່າງບໍ່ໄດ້ ແລ້ວກໍເລີຍ ແລ້ວໃຫ້ເພິ່ນໄປສາມຫໍ່ ໝູ່ໃຫ້ກໍເລີຍໂພດເຂົາເຈົ້າໄປແລ້ວ ແລ້ວຍ່າງໄດ້ແລ້ວ. ຜູ້ໜຶ່ງຫັ້ນກໍຄ້າຍໆວ່າອຳມະພາດນະ ຍ່າງບໍ່ໄດ້ ແລ້ວເປັນໄດ້ 4-5 ເດືອນ ລູກເວົ້າແລ້ວກໍໃຫ້ເພິ່ນ ໃຫ້ສາມຫໍ່ ດຽວນີ້ຍ່າງໄດ້ແລ້ວຊັ້ນ. ໂອ້ ລາວເປັນຈະໄປບວດແກ່ບະແກ່ຫຍັງເພິ່ນເດ ເພິ່ນໄປບວດຫຍັງລະ ລາວສິກແລ້ວດຽວນີ້ນະ ຜູ້ເຖົ້າແລ້ວ ໂອ້ ຄົນ 70 ປາຍແລ້ວ. ດີໃຈນຳເນາະ. ກໍດີໃຈນຳລາວແທ້ວ່າ ແມ່ ໂອ້ຍ ກໍມື້ຮັບອັນນັ້ນເດ້ ຮັບອັນລູກ ມື້ລູກມາອັນນັ້ນນະ ມາອັນສະແດງນີ້ກໍ ເອົານັ້ນມາແລ້ວກໍມາແວ່ ແລ້ວກໍໃຫ້ລາວເພິ່ນເລີຍ ພໍດີເຂົາເຈົ້າມາມັດແຂນຢູ່ເຮືອນໃຜຫັ້ນ ແບບ ຍານາງນະ ດີເລີຍ ແມ່ນາຍເດ້ ຄອບຄົວເພິ່ນນະດີແລ້ວເດ້. ເພາະວ່າຊັ້ນ ໄດ້ຍິນເພິ່ນໄຂ້ ໄດ້ຍິນເພິ່ນເຈັບນະ ລູກສາວມາກອກທາງຫຼັງ ຂໍເອົາໃຫ້ເພິ່ນນີ້ບໍ່ ຂໍໃຫ້ບໍ່ໄດ້ເທື່ອເນາະ ຍັງບໍ່ຮູ້ເລື່ອງຫຍັງເທື່ອ ມີແຕ່ໄປຮັບມາຊື່ໆ ຫຍັງນະ. ດີແລ້ວ ຍ່າງໄດ້ແລ້ວ ເລີຍຫຍັງກໍຊ່າງແຫຼະ ເອົາໃຫ້ເພິ່ນລອງ ອັນເພິ່ນຮັກຊື້ກໍຊິຊື້ເອົາຊີ້ນະ ກໍເລີຍພໍດີອັນນ່າ ແມ່ນາງເຈົ້າໂທມາ ກໍເລີຍເວົ້າໃຫ້ເພິ່ນຟັງ ວ່າໃຫ້ເພິ່ນຫໍ່ໜຶ່ງ ມັນບໍ່ໄມ້ຫໍ່ໜຶ່ງມັນບໍ່ດີດອກ. ພໍ່ກໍບໍ່ຮູ້ເທື່ອແນວນັ້ນນະ ເພາະວ່າເອົາຫໍ່ໜຶ່ງຊະ ລອງເບິ່ງ ບັດນີ້ແມ່ນາງກໍເລີຍວ່າ ຫໍ່ໜຶ່ງບໍ່ເປັນຫຍັງເທື່ອຕິ ເອົາໃຫ້ເພິ່ນອີກເດີ ເອົາສອງຫໍ່ຊະ ເອົາໃຫ້ ບັດນີ້ເພິ່ນວ່າ ເອົ້າ ຊັ້ນເພິ່ນໂທມາບອກວ່າ ເພິ່ນລຸກຍ່າງເຟືອໄປໄດ້ແລ້ວເດ້ ວ່າຊັ້ນ. ອ້າວ ຊັ້ນກໍວ່າຢ່າລຸກມາໂພດຊັ້ນ ມື້ນັ້ນເລີຍແຫຼະ ໂພດສາມຫໍ່ຫັ້ນແຫຼະ. ໂອ້ ດີໆໆ ແລ້ວກໍຢູ່ໂຮງຊາດຽວນີ້ໂທມາຂໍມືຂອບໃຈ ວ່າຍ່າງບໍ່ໄດ້ 4 ປີ ເປັນອຳມະພາດແລ້ວ ກິນແລ້ວກໍລຸກໄດ້ ດຽວນີ້ດີໃຈ ດຽວນີ້ນະ ຂອບໃຈວ່າເຮົາມາຢາມເດີ ຊິແຕ່ງຢູ່ຄົວກິນສູ່ກິນ ໄປໃສກໍໄປມາໝົດແລ້ວເພິ່ນວ່າ. ຄວາມດີໃຈເພິ່ນເດີ ແລ້ວເພິ່ນນັ້ນຢູ່ຫຼວງພະບາງ ເບຍປອງບໍ່? ໄດ້ ໆ ຜູ້ປອງເນາະ ຢູ່ຫຼວງພະບາງ ກິນຊີ້ນງົວຊີ້ນຄວາຍບໍ່ໄດ້ 20 ປາຍປີ 20 ປາຍປີ ກິນຊີ້ນງົວຊີ້ນຄວາຍບໍ່ໄດ້ ມື້ນັ້ນໂທມາ ດຽວນີ້ອີ່ແມ່ນະ ຮູ້ລົດຊາດຂອງຊີ້ນງົວຊີ້ນຄວາຍອີກຄັ້ງແລ້ວ 20 ປາຍປີທີ່ອີ່ແມ່ບໍ່ໄດ້ເຄີຍກິນ ກິນແລ້ວບໍ່ໄດ້ ຕ້ອງສົ່ງຂຶ້ນເດີ ຄວາມດັນຂຶ້ນ ເພາະມັນແຫ້ງເດ້ ພວກງົວນີ້ກິນແລ້ວມັນຮູ້ສຶກເລີຍເດ້. ດຽວນີ້ເປັນຄືເກົ່າແລ້ວ ເປັນຕົວແທນໃຫ້ລູກຄ້າຫຼວງພະບາງຊັບ ລູກຂາຍເລີຍ. ແລ້ວຂາຍດີບໍ່? ດີອ່ະ. ທາງຫຼວງພະບາງນີ້ກະເອົາເທື່ອລະ 200 ຖົງ 300 ຖົງພຸ້ນໃດ ເພາະວ່າເຂົາເຈົ້າຜູ້ລະກິນກໍຄືວ່າກິນມັນກະຖືກ ທາງໄທກໍສົ່ງໄປເທື່ອລະ 100 ເພິ່ນຊີມແລ້ວ ເພິ່ນຮູ້ແລ້ວຊັ້ນເດີ ເພາະສະນັ້ນເພິ່ນກໍເລີຍວ່າ ຜູ້ໄປກິນກໍແບບວ່າເຂົາເຈົ້າຖືກເຂົາເຈົ້າແລ້ວ ສະເພາະເຂົາເຈົ້າຍັງ ເຂົາຍັງໄດ້ຫຼາຍ. ໂອເຄ ພີ່ນ້ອງເອີຍ ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວ ກໍຊິໄດ້ພາກັນນອນລະ. ນີ້ ເອົາຢາລົງໃຫ້ທາງຕົວແທນ ທາງ ບໍ່ໄດ້ຖາມຊື່ເພິ່ນ ນ້ອງຫຍັງກໍລືມລະ. ແມ່ໂລຊີ ນ້ອງໂລຊີ ເອົາ ໂຣຊີເນາະ. ແລະອັນນີ້ກໍຄື ເບເດີນ ໂອ້ຍ ບໍ່ທັນຈື່ ພີ່ນ້ອງເອີຍ. ໄປ ບາດນີ້ຊິໄດ້ເຂົ້າໄປນອນກ່ອນ. ຫ້ອງແທ້ບ່າວບຸນນຳ ນອນຫ້ອງປະຈຳນັ້ນແຫຼະ ທີ່ບ່າວບຸນນຳໄດ້. ນ້ອງນົກ ນ້ອງລັກ ກະເປົານີ້ໃຫ້ອ້າຍເດີ. ໄປລູກ ໄປເບິ່ງບ່ອນນອນເຮົາ ບ່ອນເດີມທີ່ບ່າວບຸນນຳໄດ້ມານອນເນາະ ມາທຸກຄັ້ງກໍຈະໄດ້ນອນທີ່ນີ້ແຫຼະ ພີ່ນ້ອງເອີຍເນາະ. ນີ້ ໄປ ໄປແມ່ພາໄປບາດນີ້. ໂອ້ ລົມເຢັນດີ ພີ່ນ້ອງເອີຍ. ພໍ່ນານານີ້ມັນກໍໂທໃສ່ສະບາຍທີ່ຫ້ອງນັ້ນ ໂບ ໂຈເດີນ ໂຣຊີ ໂຈເດີນ ໄບເດີນເນາະ ເບເດີນ ເບເດີນ. ໄປ ພີ່ນ້ອງເອີຍ ໄປ ອາຍົກລຸກ ລຸກເຂົ້າໄປຫຼັງຫຍ້າເລີຍ. ເຂົ້າໄປນອນພັກຜ່ອນ ພີ່ນ້ອງ. ມື້ອື່ນເຊົ້າກໍຊິໄດ້ບຸກໄປແຕ່ເຊົ້າ ກໍຊິໄດ້ບໍ່ໄດ້ກິນເຂົ້າເຊົ້ານຳລະ ເພາະວ່າຟ້າວໄປກວດເລືອດ ກວດສຸຂະພາບພໍ່ເນາະ ພີ່ນ້ອງເອີຍ. ປາດໂທ້ ມາຄັ້ງນີ້ຕົບແຕ່ງຢ່າງສວຍງາມເລີຍ ພຸ້ນເນາະ ເທີ. ສວຍງາມເລີຍ. ປາດໂທ້ ມາຊຸດນີ້ແລ້ວໝົດແລ້ວເນາະແມ່ເນາະ. ຊຸດແລ້ວນີ້ບໍ່ທັນແລ້ວເທື່ອ. ຊຸດນີ້ນີ້ສຸດຍອດ ພຸ້ນນະ ງາມພີ່ນ້ອງເອີຍ. ໄປລູກ ນີ້ ອັນນີ້ກໍເປັນຂັ້ນໄດແກ້ວຂຶ້ນໄປຊັ້ນສອງ. ນີ້ຫ້ອງບ່າວບຸນນຳ ສ່ຳກັບຫ້ອງຕົວເອງແຫຼະພີ່ນ້ອງເອີຍ. ມາແຕ່ເທື່ອອີ່ແມ່ເພິ່ນກໍໃຫ້ນອນນີ້. ນີ້ ຈະມີຫ້ອງນ້ຳ ນີ້ ມີຫ້ອງນ້ຳ ຫ້ອງອາບ ພີ່ນ້ອງເອີຍເນາະ. ແມ່ນແລ້ວ ໂອ້ ປາດໂທ້ ອັນນີ້ເປັນຫ້ອງອາບເນາະ. ນີ້ ງາມບໍ່ລູກ? ສຸດຍອດ. ອາຍົງເອີຍເນາະ. ນ້ອງນົກຍັງໄປມ້ຽນພາເຂົ້າຊ່ວຍແມ່. ອັນນັ້ນ ອັນນີ້ແມ່ນຫ້ອງສາວຕິກ ນີ້ ສາວຕິກກັບສາວລີ ມາສຸດແລ້ວສູບຢາກຸບເລີຍພີ່ນ້ອງເອີຍ. ອັນນີ້ຫ້ອງສາວຕິກສາວລີເພິ່ນມານອນເນາະ. ໄປລູກ ເຂົ້າມານອນທີ່ເຮົານະ. ໂອ້ຍ ຂອບໃຈແມ່ເອີຍ. ໂອ້ຍ ຍາມໃດຊິມີຫ້ອງນອນແບບນີ້ເດ້. ດຽວນີ້ເລີ່ມມີ ແຕ່ບໍ່ມີໄຟ ບໍ່ມີຫຍັງແມ່ ຢູ່ປ່າ. ໃຫ້ອ້າຍນີ້ ເນາະ ລົງມາ ນີ້ກໍໄດ້ແຫຼະເນາະ ເນາະ. ໄດ້ແລ້ວແມ່ ງາມລະ ສຸດຍອດ. ມີຜ້ານອນຜ້າໃສ່ເນາະ ສີ່ຫ້າຫ້ອງມີຜ້ານອນ ມີແຕ່ຈີຈຽມຢູ່ ອັນນັ້ນຈີຈຽມຢູ່. ໂອ້ ແມ່ຈະໄປເຈຍໄວ້ໃຫ້. ໂດຍ ກຽມອາບນ້ຳອາບໃນແລ້ວກະນອນກັນພີ່ນ້ອງເອີຍເນາະ. ງາມບໍ່? ງາມເນາະ. ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ພວກເຮົາກໍຊິຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ເພາະວ່າຈະໄດ້ກຽມອາບນ້ຳອາບໃນເນາະ ອາຍົງເນາະ. ອາຍົງຈະອາບນ້ຳ ອາບນ້ຳບໍ່ມື້ນີ້? ອາບນ້ຳບໍ່? ເອີ ລືມເອົາເຄື່ອງມາ. ອໍ ບໍ່ ອັນ ບໍ່ຖ້ານັ້ນກໍໄດ້ ມີແຕ່ນຸ່ງເຄື່ອງເກົ່າກໍໄດ້ ເຮົານຸ່ງມື້ຊ່ວຍນີ້ຕິ ນຸ່ງມື້ຊ່ວຍເອົາ. ແມ່ນໆ ແຫຼະພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນພີ່ນ້ອງເອີຍ ຂອບບຸນຂອບຄຸນທາງພໍ່ທາງແມ່ເນາະ ທາງພໍ່ສົມພອນ ແລ້ວກະແມ່ສີເນາະ ທີ່ເພິ່ນໄດ້ຈັດການບ່ອນຢູ່ບ່ອນນອນ ອາຫານການກິນ ແມ່ນບໍ່ ແມ່ສີບໍ່ພີ່ນ້ອງເອີຍ? ແຕ່ວ່າຊື່ແທ້ໆ ພໍ່ສົມພອນ ເປັນນ້ອງຂອງແມ່ນາງ. ແມ່ຊື່ແທ້ໆ ຊື່ແມ່ສີເດ້ເນາະ? ໂດຍ ແມ່ສີ ແມ່ນນັ້ນແຫຼະ. ໂດຍ ແມ່ສີ ຫຼືວ່າແຕ່ນ້ອງຂອງແມ່ນາງ ແມ່ນແຫຼະເນາະ? ແມ່ສີພໍ່ພອນ. ແມ່ສີພໍ່ສົມພອນ. ແມ່ເປັນອັນນ້ອງຂອງອັນແມ່ນາງບໍ່? ໂດຍ ເປັນນ້ອງສາວຕິດກັນ ຖັດກັນເລີຍ. ຄືກັນແທ້ວ່າ ສຽງກໍຄ້າຍໆກັນເລີຍພີ່ນ້ອງເອີຍ. ເປັນສາມພີ່ນ້ອງຄືກັນ ສຽງຄືກັນໝົດທຸກຄົນ. ເຫັນຜູ້ໜຶ່ງນີ້ສ່ຳກັບເຫັນໝົດທຸກຄົນເລີຍ. ຄືກັນເລີຍແຫຼະ. ໂດຍ. ອັນນັ້ນນົກຕ້ອງການຫຍັງລະບອກແມ່ເດີ ລູກສາວຫຍັງອີກບໍ່? ໂດຍ. ເຢັນຢູ່ບໍ່? ເຢັນ ມັນເປັນເພງເນາະ. ເຢັນຢູ່ແມ່. ໄດ້ແລ້ວແມ່ ໄດ້ເຢັນແລ້ວແຫຼະ. ໄດ້ຢູ່ເນາະ ເພາະມັນ ເຮົາກໍເປີດ ດຽວມັນກໍເຢັນແລ້ວແຫຼະ. ອາບເດີຄ່ະ. ໂດຍ ໂດຍ ໂດຍ. ຈັ່ງຊັ້ນນະແມ່ເນາະ. ໂດຍ ຂອບໃຈແຫຼະ ໂດຍ ຂອບໃຈເດີ ຂອບໃຈແມ່ຫຼາຍ. ໂດຍ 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 ຫຼັບຝັນດີແມ່ເດີ. ໂດຍ ໂດຍ ໂດຍ. ພັກຜ່ອນ. ໂດຍແມ່ ນອນໃຫ້ອີ່ມຫູອີ່ມຕາເລີຍ. ໂດຍ ຄືຕອນນັ້ນນະ. ໂດຍແມ່. ພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.